ເປີດພາບມາທີ່ບ້ານທົ່ງຫວາຍພີ່ນ້ອງເນາະ, ມາທີ່ບ້ານນ້ອງສາລີ ນ້ອງຮານ ນ້ອງຊາຍພີ່ນ້ອງເອີຍເນາະ. ມາກັບທີມງານມື້ນີ້ ກັບບ່າວອານົງເພິ່ນ ກໍວ່າຊິມາອັບເດດເບິ່ງ ຊິມາສະແດງຄວາມຍິນດີນຳນ້ອງຮານເພິ່ນພີ່ນ້ອງເນາະ, ແລ້ວກໍຊິຖາມນ້ອງສາລີ ມາແຕ່ວຽງແລ້ວເປັນຈັ່ງໃດ ແລ້ວກໍຊິຍິນດີນຳນ້ອງຮານເພິ່ນ ເພິ່ນໄດ້ເຮືອນໃໝ່ ແລ້ວກໍຊິຖາມອັນນ່າ ມີຫຍັງແດ່ທີ່ຂາດເຫຼືອ ທີ່ບໍ່ຄົບບໍ່ຖ້ວນ ບາງເທື່ອມີຜູ້ໃຫຍ່ເພິ່ນຢາກຈະຊ່ອຍເຫຼືອ ບໍ່ວ່າທາງບ່າວຕູນບໍ່ ທາງບ່າວນົງບໍ່ ຈັ່ງຊີ້ ແລ້ວກະກັບທີມງານບ່າວເຈັບ ບ່າວຝົນ ບ່າວວົງ. ເອົ້າ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ແລ້ວກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໄປ ພີ່ນ້ອງເອີຍ ນີ້ ອໍ ຍ່າງກາຍເຊີຍນີ້ ປາດເນາະ ອ້າຍສັງ ໃສ່ສັງເຂື່ອນ ໃສ່ສັງເຂື່ອນແລ້ວແລ່ນເລີຍ ຊິແລ່ນໜີເລີຍເນາະ ບໍ່ເຄີຍ ເຫັນເດ້ ບ່າວນົງບໍ່ເຄີຍເຫັນເດ້ ເພິ່ນໃສ່ໂສ້ງງາມ ບໍ່ເຄີຍກັນ ກຳລັງເທື່ອດຽວນີ້ແຫຼະ ບໍ່ເຄີຍກັນ ແລ່ນໄປເດ້ສາລີບາດ ມາແຕ່ເຮືອນນ້ອງຮານ ໃສ່ໂສ້ງຕົວນັ້ນ ເນາະ ໂດຍ ສະບາຍດີ ໂດຍ ສະບາຍດີພີ່ນ້ອງເອີຍເນາະ. ຍ່າງກາຍເລີຍເນາະ ໂດຍ ມັນຢ້ານອາຍນະບ່າວ ອາຍແຕ່ນະບ່າວບໍ່? ກໍອາຍເບິດສອງ ນີ້ອາຍຜູ້ບ່າວ ອາຍຜູ້ບ່າວນີ້ ຄັນຊິອາຍ ຊິອາຍຫຍັງ ນະບ່າວຫັ້ນນະ ມີເມຍແລ້ວ ນີ້ຄົນຍັງໂສດຢູ່ນີ້ ແທນທີ່ຊິອາຍ ບໍ່ອາຍ ໄປອາຍຄົນມີເມຍ. ໂດຍ ສະບາຍດີນະບ່າວອານົງ ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ສະບາຍດີນ້ອງຮານ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີນະບ່າວອານົງ ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ສະບາຍດີແມ່ຊີ ອ້າວ ແມ່ຊີບໍ່ນີ້? ເອົ້າ ສະບາຍດີແມ່ຊີ ເອົ້າ ສະບາຍດີ ປາດ ແມ່ຊີ ສະບາຍດີ ສະບາຍດີເດີແມ່ຊີເດີ. ອາຍບໍ່ແມ່ຊີ ບໍ່ອາຍເດ້ ແມ່ຊີບໍ່ຕ້ອງອາຍເດ້ແມ່ຊີເດ້. ບ້ານເລີຍມີປຶກ ບໍ່ ປະກ່ອນກໍໄດ້ ປະເອົາ ປະກ່ອນກໍໄດ້ ເນາະ. ໂດຍ ເປັນຈັ່ງໃດໄປຢູ່ພຸ້ນ ມ່ວນບໍ່? ມ່ວນ ຕະກະເຈັດເຈັດ ບ້ານໃຫຍ່ນີ້ ໂດຍ ສະບາຍດີ ງາມເດ້ ນະ ງາມ ງາມ ງາມກວ່າສາລີອີກ ເທ່ແລ້ວບໍ່ຈັກ ໂຊລຸດ ເອົາ ມາແຕ່ໃສນີ້ ໄປຊື້ຫຍັງມາ? ຊື້ຂອງກິນ ຊື້ໃຫ້ໃຜນີ້? ປາດ ແມ່ຢູ່ເຮືອນບໍ່? ເອົາ ໄປ ໄປຊັ້ນ ໄປ ເພິ່ນຫິວເຂົ້າ ຫິວເຂົ້າແລ້ວ ໂອ້ ອາຫານດີເນາະ ອາຫານດີ ໄດ້ກິນອາຫານດີເນາະ ໃສ່ແມ່ຊີອີກ ບໍ່ໄດ້ເລື່ອງ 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 ໃສ່ແມ່ຊີ ໂອ້ຍ ຕົກອີກແລ້ວຫັ້ນ ເທ່ແລ້ວກໍເບິ່ງ ໂຕຍ່ານ ໂດຍ ໃຫ້ພໍ່ເຖົ້າແປງເດີ ໂດຍ ຄັນບໍ່ກໍໃຫ້ເພິ່ນແປງໃຫ້ ແມ່ນ ບໍ່? ໂດຍ ແປງໃຫ້ແດ່ເຈົ້າ ແປງໃຫ້ແດ່ ບໍ່ວ່າສ່ຳໂສ້ລົດກໍແປງບໍ່ໄດ້ ແປງບໍ່ເປັນ ໄດ້ຢູ່ດອກ ເປັນຈັ່ງໃດນ້ອງສາລີເມືອວຽງ ເປັນຈັ່ງໃດ ມ່ວນບໍ່? ມ່ວນແຮງ ຄົນຫຼາຍ ມ່ວນແຮງ ຄົນຫຼາຍ ໂດຍ ຈັບໄມຂຶ້ນເທິງເບິ່ງ ນ້ອງຮານຫຍັບເຂົ້າໃກ້ ເພາະວ່າໄມຈຶ່ງຕິດກັນ ຄົນຫຼາຍ ໂດຍ ໄດ້ບໍ່ 100 ຄົນ? ກາຍ ເຫັນບໍ່ຕຶກສູງໆ? ເດິກ ເດິກ ປະມານ ເຫັນແຊັດຫາຄືວ່າ 11 12 ໂມງ ເດິກ ເດິກ 10 ໂມງ 10 ໂມງ ໂດຍ ຮອດພີ້ 11 ໂມງ 12 ໂມງບໍ່? ໂດຍ 11 ໂມງຮອດພີ້ ນະ ຮອດບ້ານໄດ້ 11 ໂມງບໍ່? ແຕ່ມາແຕ່ພຸ້ນ ໄດ້ຍິນຂ່າວວ່າລົດເຟ ໂດຍ ເກີດອຸບັດຕິເຫດ FC ຄອມເມັນ FC ຄອມເມັນ ຄອມເມັນ ຕັ້ງແຊັດຫາເລີຍ FC ວ່າ ບ່າວຕູນ ເຫັນຂ່າວຫຼືຍັງ? ນ້ອງສາລີເກີດອຸບັດຕິເຫດ ວ່າຊັ້ນ ໂທຖາມວ່າກິ້ງລົດ ຢາງຮົ່ວ ວ່ານີ້ກໍເລື່ອນເບິ່ງຂ່າວໃນເຟສ ບໍ່ເຫັນມີຂ່າວຫຍັງ ຖ້າເກີດແທ້ຕ້ອງເຫັນຂ່າວ ເນາະ ໂດຍ ຢາງ ຮົ່ວ ຕົກໃຈວ່າ ເສັດບາດນີ້ ໂທໃດກໍບໍ່ໄດ້ ວ່າຢູ່ບ້ານພຸ້ນນີ້ ອັນນີ້ສັນຍານບໍ່ມີ ເຮັດຈັ່ງໃດບາດນີ້ ໂທຫາເບີເພິ່ນກໍບໍ່ໄດ້ບາດນີ້ ແຊັດມາເລີຍບາດນີ້ ເຮັດຈັ່ງໃດເພິ່ນແຊັດມາອີກ ມາຮອດນັ້ນແຫຼະ ປາກຊ່ອງ ເຂົ້າໃຈຢູ່ ປາກຊ່ອງນີ້ບໍ່? ບໍ່ແມ່ນຕິ ເທົ່າໃດຈະປາກຊ່ອງພຸ້ນ ໂອ້ ຫຍັງ ປາກຊ່ອງແຕ່ ປາກຊ່ອງຢູ່ມະຫານ້ຳພຸ້ນເນາະ ໂດຍ ປາກຊ່ອງສະຫວັນນະເຂດ ເຂົ້າໃຈຢູ່ ເພິ່ນເປັນຫ່ວງ ເພິ່ນເລີຍແຊັດແບບນັ້ນຫັ້ນນະ ບໍ່ຕິຢູ່. ໄດ້ຫຍັງມາຝາກບ່າວ? ບໍ່ມີ. ຜູ້ບ່າວຫຼາຍບໍ່ຢູ່ວຽງ? ຄົນຫຼາຍ. ເບິດເງິນຈັກແສນ? ບໍ່ແສນດອກ ເປັນລ້ານ. ເບິດເລີຍບໍ່? ບໍ່ມີເຫຼືອບໍ່? ເມືອບ້ານບໍ່ມີເຫຼືອເລີຍ. ເບິດ ເພາະວ່າຂອງກິນອີ່ຫຍັງແບບຂອງນ້ອງເບິດແບບນັ້ນ ເງິນຕົວນັ້ນ. ນ້ອງຊື້ເບິດເລີຍ? ໂດຍ ກັບເງິນແມ່ອີ່ຫຍັງ. ແມ່ບໍ່ໄດ້ຊື້ບໍ່ຢູ່ຫັ້ນ? ແມ່ກໍຊື້ ເງິນແມ່ກໍເບິດ. ນ້ອງຫ້າງກໍເດນຳນ້ອງສາລີເບິດ. ເອົາ ກັບມາບ້ານປອດໄພ ກະພວກອ້າຍກະດີອົກດີໃຈແຫຼະ ດົນບໍ່ໄດ້ມາຢ້ຽມມາຢາມ ມາແຕ່ງ ເດີ. ປະມານ ດຽວ ມື້ວານມື້ຊືນນີ້ນ້ອງໄປເຮັດຫຍັງ? ຕອນນ້ອງຫ້າງ ນ້ອງຫ້າງຂຸດປັບໜ້າດິນນີ້. ນ້ອງກະມາອະນາໄມເຮືອນ ເພາະວ່າເຮືອນຮົກເບິດ ບັດນ້ອງໄປ ອໍ ມາ ໂດຍ ມ້ຽນເຮືອນ ໂດຍ ຮົກ ໂດຍ. ເພາະວ່າເຫັນທີມງານເພິ່ນຖາມຫາວ່ານ້ອງສາລີໄປໃສ ຄືບໍ່ເຫັນມາຊ່ວຍນ້ອງຫ້າງວ່າຊັ້ນ. ໂດຍ ນະ ໄປຊ່ອຍນ້ອງ ເພາະວ່າຕອນນັ້ນໃນນ້ອງຫ້າງກະ ນ້ອງຫ້າງໄປຊ່ອຍນ້ອງຕະຫຼອດຫັ້ນນະ. ໂດຍ. ບັດນີ້ກະນ້ອງ ກະເອີ້ນວ່າເຫັນນ້ອງສາລີບໍ່ໄດ້ມາຊ່ອຍ ເພິ່ນກໍເລີຍຖາມຫາ. ບັດໜ້ານີ້ຖ້າວ່າງກະມາຊ່ອຍແດ່ເດີ ນ້ອງຫ້າງ ໂດຍ ນ້ອງຫ້າງເດີ. ຈັກນ້ອງຫ້າງ ຈັກນ້ອງຫ້ານ ໂອ້ຍເນາະ ນ້ອງຫ້ານ. ຍິ້ມເລີຍບັດນີ້ເນາະ. ໂດຍ. ໂອເຄ ບັດນີ້ ໂດຍ. ໂອເຄ ບັດນີ້ກະສ່ຳນີ້ແຫຼະ ມີແຕ່ຊິໄປອັບເດດເບິ່ງເຮືອນນ້ອງຫ້ານເພິ່ນ. ສາລີຖ່າຍຢູ່ນີ້ ສາລີຢືນຢູ່ນີ້. ດີໃຈນຳເດີ. ໂດຍ. ໂດຍ ໄປ ພາອ້າຍໄປເບິ່ງແດ່ ເຮືອນຊານບ້ານຊ່ອງມັນສ່ຳໃດ. ໂອເຄ ພີ່ນ້ອງເອີຍ ໄປເບິ່ງເຮືອນນ້ອງຫ້ານເພິ່ນ. ເຮັດຈັກມື້ແລ້ວນ້ອງຫ້ານ? ນັບແຕ່ເລີ່ມລົງມື ສອງມື້. ສອງມື້ແລ້ວບໍ່? ສອງມື້ ແລ້ວກະມື້ໜຶ່ງເຄິ່ງ. ດີໃຈນຳ ດີໃຈນຳ. ໂດຍ. ປະມານຈັກແມັດໃນນ້ອງຫ້ານ? ບໍ່ຮູ້. ບໍ່ຮູ້ບໍ່? ບໍ່ໄດ້ແທກບໍ່? ບໍ່ ພໍ່ຮູ້ ແຕ່ນ້ອງບໍ່ຮູ້. ຄັກໆໆ ທີມງານແຫຼະເນາະ ມາອັນນັ້ນ ມາເຮັດມາຊ່ອຍເນາະ. ໂດຍ. ບ່າວເຈັບ ບ່າວຝົນ. ໂດຍ. ສອງມື້ແລ້ວເນາະ ນັບແຕ່ເລີ່ມລົງມື. ໂດຍ ສອງມື້ ແລ້ວກະມື້ໜຶ່ງເຄິ່ງ. ໃຜແດ່ຂຸດອັນນີ້? ສີ່ຄົນ. ສີ່ຄົນ. ຄັນເຮັດກະປະມານເຮືອນ ຕາມທີ່ບ່າວເຈັບເພິ່ນເວົ້ານີ້ ເຮືອນປະມານຈັກແມັດເພິ່ນເຮັດ ເພິ່ນຊິເຮັດ? ແຕ່ວ່າຮູ້ແລ້ວເກົ້າເສົາ ເພິ່ນເວົ້າແລ້ວເກົ້າເສົາ ແຕ່ວ່າປະມານຈັກແມັດ? ບໍ່ຮູ້. ບໍ່ຮູ້ບໍ່? ບໍ່. ຈັກຫ້ອງທີ່ຕາມເພິ່ນເວົ້າ? ຍັງບໍ່ໄດ້ເວົ້າຫ້ອງ. ຍັງບໍ່ທັນໄດ້ເວົ້າຫ້ອງບໍ່? ໂດຍ. ໄມ້ອີ່ຫຍັງກະຂອງນ້ອງຫ້ານເພິ່ນກະມີຫຼາຍຢູ່ພີ່ນ້ອງ ກະຖ້າເຮັດນະ ມັນຂຶ້ນກັບຂະໜາດເຮືອນ ກະສ່ຳຄືນ້ອງກະເດີຍຫັ້ນແຫຼະ. ຄັນຊື້ຕື່ມກະຊື້ບໍ່ໄດ້ຫຼາຍ. ໂດຍ. ເນາະ ດີໃຈນຳເດີ. ໂດຍ. ອ້າຍກະດົນບໍ່ໄດ້ມາອັບເດດ ທາງ FC ກະເມັ້ນຫຼາຍວ່າ ບ່າວຕູນ ບ່າວນົງ ໄປອັບເດດເຮືອນນ້ອງຫ້ານແດ່ວ່າຊັ້ນ. ໄປຊ່ອຍທາງນັ້ນແດ່ ກະທາງນັ້ນເຮົາກະຄາວຽກແດ່. ໂດຍ. ຖ່າຍ ເອີ້ນວ່າຖ່າຍເຮັດເຮືອນນ້ອງກະເດີຍ ກະຍັງບໍ່ທັນແລ້ວຄືກັນ. ທີ່ມາມື້ນີ້ກະ ອັນດັບແລກກະມາສະແດງຄວາມຍິນດີກັບນ້ອງຫ້ານເພິ່ນ. ໂດຍ. ເຖິງແມ່ນວ່າ ເອີ້ນວ່າເຖິງແມ່ນວ່າເລື່ອງງົບເລື່ອງຫຍັງອາດຈະບໍ່ຄົບ ແຕ່ວ່າກະຢ່າງໜ້ອຍກະໄດ້ດຳເນີນ ໄດ້ເລີ່ມແລ້ວ. ໂດຍ. ໄດ້ເລີ່ມເຮັດແລ້ວ ກະມີແຕ່ວ່າຄ່ອຍເປັນຄ່ອຍໄປເດີ. ໂດຍ. ຄ່ອຍເປັນຄ່ອຍໄປ ຄ່ອຍເຮັດ ມີສ່ຳໃດເຮັດສ່ຳນັ້ນໄປກ່ອນ. ໂດຍ. ກະນ້ອງກໍພໍຮູ້ຢູ່ບໍ່ວ່າ ຕາມທີ່ທີມງານມາແຈກອີ່ຫຍັງນີ້ ມີຫຍັງແດ່ທີ່ຂາດເຫຼືອ? ເຂົາວ່າມີແຕ່ສັງກະສີ ງົບສັງກະສີ ແລ້ວກະຕີນເສົາ ຕີນເສົາມີແລ້ວເຂົາໄປສົ່ງ. ອໍ ທີ່ບໍ່ມີໃດ ທີ່ຂາດເຫຼືອນະ ທີ່ຂາດເຫຼືອທີ່ບໍ່ທັນມີນະ. ທີມງານບໍ່ໄດ້ເວົ້າບໍ່? ພວກບານປະຕູ ວົງກົບ ພວກນີ້ມີແລ້ວບໍ່? ບໍ່. ຍັງເນາະ. ບໍ່. ຖືວ່າບໍ່ທັນມີ. ໂຕທີ່ມີນີ້ ທີມງານເຄີຍແຈ້ງນີ້ ມີຫຍັງແດ່ທີ່ມີ? ກໍມີສັງກະສີກັບຕີນເສົາ. ອໍ ມີແຕ່ສັງກະສີກັບຕີນເສົາ. ໂດຍ. ສະແດງວ່າສັງກະສີຕີນເສົານີ້ແມ່ນ 100% ແລ້ວວ່າມີແລ້ວເນາະ. ໂດຍ. ຄືວ່າໄດ້ເຫັນນຳຄລິບບ່າວເຈັບວ່າ ຈ້າງຊ່າງມາເຮັດ. ໂອ້ ຈ້າງຊ່າງ ຈ້າງຊ່າງ 8 ລ້ານ. ໂອ້ ຈ້າງຊ່າງ 8 ລ້ານ. ໂດຍ. ເພິ່ນມາເຮັດຫຍັງແດ່ 8 ລ້ານ? ອໍ ມີແຕ່ຕັ້ງເສົາ. ໂດຍ ກັບ ຕັ້ງເສົາແລ້ວກະມຸງ. ໂດຍ. ຖືວ່າກະພໍສົມຄວນແລ້ວເດ້ພີ່ນ້ອງ ເພາະວ່າຕັ້ງເສົາ. ຕອນແລກໆລາວວ່າ 10 ລ້ານ ແຕ່ລາວອີ່ຕົ້ນ ລາວວ່າລາວອີ່ຕົ້ນຊ່ວຍກັນ ບໍ່ແມ່ນຄົນອື່ນນະ ຂ້ອຍລ້ານ ລາວວ່າ. ລາວກໍຫຼຸດໃຫ້ 2 ລ້ານ. ໂດຍໆ ລາວເອົາແຕ່ 8 ລ້ານ. ເອົາ ພໍ່ແມ່ພີ່ນ້ອງເນາະ ກະຖືວ່າຕອນນີ້ນີ້ທີ່ ແລ້ວທີ່ຕົວ 8 ລ້ານນັ້ນ ບ່າວເຈັບແຈ້ງແລ້ວບໍ່ວ່າ ຕົວຊິຈ້າງຊ່າງ 8 ລ້ານ ມີແລ້ວບໍ່? ມີ. ມີແລ້ວເນາະ. ສະແດງວ່າຕອນນີ້ທີ່ຍັງເຫຼືອກໍຍັງຫຼາຍເຕີບພີ່ນ້ອງເອີຍ ບໍ່ເວົ້າ ຍັງບໍ່ທັນເວົ້າເລື່ອງວົງກອບວົງກົບດອກ ເພາະວ່າເບິ່ງຕົວຈິງໄມ້ກະທີ່ຊິພໍຂອງນ້ອງເພິ່ນນັ້ນ ໄມ້ແປ້ນປູນີ້ພໍແລ້ວ. ໂດຍ. ຄັນວ່າຊິແອ້ມນີ້ບໍ່ພໍ. ບໍ່. ຕ້ອງເຊີລ່າເທົ່ານັ້ນ ມັນກະເທີນເດ້ພີ່ນ້ອງເອີຍ ເພາະວ່າຊິແອ້ມກໍມັນກະເທີນ ຫຼືວ່າຊິຊື້ໄມ້ ຕົວຢ່າງວ່າຊິເອົາໄມ້ແປ້ນ ໄມ້ແປ້ນໄມ້ອັນນະ ໄມ້ແອ້ມ ກໍຕ້ອງໄດ້ຊື້ຕື່ມ. ໂດຍ. ໄມ້ແປ້ນເລີຍ ຕ້ອງຊື້ຕື່ມໄມ້ແປ້ນ ຫຼືວ່າຖ້າມີງົບກໍຊື້ໄມ້ເຊີລ່າ ໄມ້ເຊີລ່າກໍສ່ຳເຮືອນ ອັນນີ້ກໍປະມານຢູ່ 24 ຕັບ ຫຼື 25 ຕັບ ປະມານໝ່ອງ 7-8 ລ້ານ ຫຼືວ່າ 10 ລ້ານນີ້ແຫຼະ ທີ່ເຄີຍຊື້ຄືເຮືອນນ້ອງບອງ ປະມານ 11 ລ້ານເລີຍ ເຮືອນນ້ອງບອງ. ສັງກະສີນີ້ຮູ້ບໍ່ວ່າສັງກະສີແບບໃດ ທາງບ່າວເຈັບເພິ່ນຊິຊື້? ສັງກະສີແບບຂອງເອື້ອຍສາລີ. ອໍ ລູຊິງ. ໂດຍ. ລູຊິງນີ້ ຄັນບ່າວເຈັບໄປຊື້ ແນະນຳໄປຊື້ຢູ່ຮ້ານປ້ຳນ້ຳມັນນີ້ ມັນຖືກແດ່ 85 ພັນ ຕອນນັ້ນມັນຕົວສູງ ແລະ ລາຄາສູງສຸດແມ່ນ 85 ພັນ ຖືກສຸດແມ່ນ 70. ຄັນໄປຊື້ນຳຢູ່ລຸ່ມ ໂຕບ່າວຕູນເຄີຍໄປຊື້ຂອງນ້ອງບອງແພງ. ໂດຍ. ຮ້ານຫວຽດ ຮ້ານຫວຽດຄືກັນ ແຕ່ວ່າຮ້ານເທິງນີ້ຖືກ ເພິ່ນຂາຍຖືກ. ລູຊິງ ໂດຍ ຄືໄປຊື້ຂອງນ້ອງກະເດີຍນີ້ຖືກ ແຕ່ວ່າຂອງແທ້ໜາ. ໄມ້ປ້ຳອອກໄດ້ໄມ້ອັນນີ້ເນາະ ຕັດເນາະ ໄມ້ນີ້ເນາະ ເປັນໄດ້ຕັດ ເພາະວ່າມັນໃກ້ເຮືອນເດ້ ເນາະ. ແຕ່ວ່າຂາດເຫຼືອຍັງຫຼາຍເຕີບພີ່ນ້ອງ ຂອງນ້ອງຫານເພິ່ນເນາະ ມັນຮອດໄປຫາໝ່ອງຢືນນະ ນັ່ງຫັ້ນກໍໄດ້. ພີ່ນ້ອງເນາະ ມັນຮ້ອນເມື່ອກີ້ນີ້ ກໍເລີຍເຂົ້າໃນ. ເນາະ ເອົາ ລຸກບັດນີ້ ມັນບໍ່ມີແດດແລ້ວ. ໂດຍ. ພີ່ນ້ອງເນາະ ທາງພໍ່ນ້ອງຫານເພິ່ນກະກົບໄມ້ເລີຍ. ໂດຍ. ບໍ່ມີບໍ່ພີ່ນ້ອງມາຊ່ອຍກົບໄມ້ກົບຫຍັງນ້ອງຫານ? ບໍ່. ບໍ່ໄດ້ຫາບໍ່ ຫຼືວ່າເພິ່ນບໍ່ໄດ້ມາຊ່ອຍ ຫຼືວ່າເພິ່ນຄາວຽກແນວໃດ? ຄາວຽກ. ເນາະ ສະບາຍດີເດີບ່າວຝົນເດີ ມາຢືນນີ້ແດ່ ຊິຖາມ ສອບຖາມໜ້ອຍໜຶ່ງ ເນາະ ວ່າຊິຖາມບ່າວຝົນວ່າ ມີຫຍັງແດ່ທີ່ ຄືເມື່ອກີ້ນີ້ຖາມນ້ອງຫານແລ້ວ ອອກມາ ໂອ້ ໄງພີ່ນ້ອງເອີຍ ເນາະ ນັ່ງຫັ້ນກໍໄດ້ ນັ່ງຫັ້ນກໍໄດ້ ວ່າຊິສອບຖາມອັນທີມງານ ແລ້ວກໍບ່າວຝົນ ເພາະວ່າເມື່ອກີ້ນີ້ຖາມແລ້ວ ອັນນ້ອງຫານວ່າ ງົບທີ່ມີຢູ່ແລ້ວນີ້ ມີງົບຫຍັງແດ່ ແລ້ວກະທີ່ຂາດເຫຼືອນີ້ມີ ຍັງບໍ່ທັນມີອີ່ຫຍັງຫັ້ນນະ ສອບຖາມນ້ອງຫານແລ້ວ ທາງນ້ອງເພິ່ນກະເວົ້າແລ້ວ ແຕ່ວ່າກະເອີ້ນວ່າຍັງບໍ່ທັນລະອຽດຊະ ເພາະວ່ານ້ອງເພິ່ນກະບໍ່ຮູ້ ກໍເລີຍຢາກຖາມບ່າວຝົນວ່າ ງົບທີ່ມີຢູ່ແລ້ວນີ້ມີງົບຫຍັງແດ່ ແລ້ວກະທີ່ຂາດເຫຼືອມີຫຍັງແດ່? ຄັນຊິເວົ້າກັນນຳບ່າວຝົນເນາະ ຄັນວ່າສ່ວນໂຕບ່າວຝົນເນາະ ໂດຍ ບໍ່ມີ ບໍ່ມີບໍ່? ແມ່ນ ແບບທີ່ຮູ້ນຳທີມງານເດ້. ແມ່ນ ແຕ່ວ່າທາງບ່າວເຈັບ ກໍຕາມທີ່ບ່າວຝົນຮູ້ຫັ້ນນະ ກໍມີແຕ່ເສົາ ຕີນເສົາຫັ້ນ ແລ້ວກໍຫຼັງຄາ. ຕີນເສົາກັບຫຼັງຄາເນາະ. ແມ່ນ ຮູ້ບໍ່ຫຼັງຄານີ້ຊິຊື້ຫຼັງຄາແບບໃດ? ທີ່ມັນ ສັງກະສີບໍ່? ສັງກະສີບໍ່ ຫຼືລູຊິງ? ເອີ ລູຊິງ ລູຊິງເນາະ. ແລ້ວຊິແອ້ມເດ້ ຊິແອ້ມ ຊິເອົາຫຍັງແອ້ມ? ໂຕນີ້ບໍ່ທັນຮູ້ ເພາະວ່າເຮົາບໍ່ທັນໄດ້ສ້າງ ແຕ່ວ່າແອ້ມ ເພາະວ່າຊິຈ້າງຊ່າງກໍມີແຕ່ຕັ້ງເສົາ ແລ້ວກໍມຸງຫຼັງຄາໃຫ້ ຕັດຫຼັງຄາ. ຈ້າງຊ່າງນີ້ ຄືບ່າວຕູນໄດ້ເບິ່ງນຳຄລິບວ່າ 8 ລ້ານເນາະ 8 ລ້ານ ທາງຊ່າງເພິ່ນເອົາ 8 ລ້ານນີ້ມີຢູ່ຕັ້ງເສົາ ແມ່ນ ແລ້ວກໍຕັດຫຼັງຄາ ແລ້ວກໍມຸງໃຫ້ ແມ່ນ 8 ລ້ານ. ສະແດງວ່າໂຕທີ່ເວົ້ານີ້ມັນມີຢູ່ແລ້ວເນາະ. ໂຕທີ່ບໍ່ມີຕອນນີ້ກໍຄື ຄັນບ່າວຕູນເວົ້າບໍ່ຜິດເນາະ ມີວົງກົບ ບານປະຕູ ແລ້ວກໍຝາແອ້ມ. ແມ່ນ ໂຕປູກໍບໍ່ທັນຮູ້ ຂອງເຮົາບໍ່ທັນໄດ້ເຮັດ ຢ້ານວ່າເຮັດໄປແລ້ວມັນບໍ່ພໍ. ໂຕປູນີ້ບໍ່ ປະມານຈັກແຜ່ນ? ຈັ່ງວ່າແຫຼະ ບໍ່ທັນໄດ້ຖາມ. ແຕ່ວ່າບ່າວຕູນເຄີຍຖ່າຍຕອນນັ້ນແນ່ ແປ້ນນີ້ປະມານຮອດ 100 ເດ້ ຮອດ 100 ປາຍ. 100 ປູນີ້ປູໄດ້ແລ້ວ 89 ປະມານ ປູໄດ້ແລ້ວ ປະມານປູໄດ້ແລ້ວ. ແລ້ວໂໝດເຮືອນໄດ້ປະມານແບບໃດ ໂໝດເຮືອນ ໂມເດີນບໍ່? ບໍ່ ບໍ່ ຈັ່ງວ່າແຫຼະ ໂຕນີ້ບໍ່ທັນໄດ້ ເຈົ້ານາຍຊ່າງມາຕັ້ງເສົາແລ້ວ ກໍຊິຖາມລາຍລະອຽດອີກ. ກໍຖາມຜູ້ໃຫຍ່ກ່ອນ ຜູ້ໃຫຍ່ຜູ້ທີ່ເຈົ້າຂອງເງິນຄຳຫັ້ນແຫຼະ. ໂດຍ ໂດຍ. ເພິ່ນມັກແບບໃດ ກໍຖາມເພິ່ນຫັ້ນແຫຼະ. ຄັນເພິ່ນວ່າແລ້ວແຕ່ທີມງານເລີຍ ເຮົາກໍຫາແນວທີ່ມັນເຮັດແນວໃດກໍໄດ້ ໃຫ້ມັນແບບປະຢັດທີ່ສຸດ. ໂດຍ ໂດຍ. ແບບປະຢັດທີ່ສຸດ ປະຢັດງົບທີ່ສຸດ ເຮັດແນວນັ້ນ. ເພາະປັດຈຸບັນນີ້ກໍທາງບ່າວວົງ ບ່າວພົນບໍ່ມີ ມີແຕ່ທາງບ່າວເຈັບ. ນຳບ່າວເຈັບບໍ່ງົບນີ້? ແມ່ນ ແລ້ວກໍທາງຜູ້ໃຫຍ່ເພິ່ນ. ແຕ່ວ່ານຳບ່າວວົງ ບ່າວຝົນກໍຍັງບໍ່ມີ. ໂດຍ. ເຂົ້າໃຈ ເຂົ້າໃຈ. ແຕ່ວ່າທາງແມ່ເພິ່ນກໍແບບອອກແບບວ່າໃຫ້ໄປເປັນທີມຫັ້ນນະ. ອໍ ກໍຄືຜູ້ໃຫຍ່ນີ້ກໍສົ່ງມາ ແມ່ນຢູ່ ເພິ່ນສົ່ງມາທາງບ່າວເຈັບ. ແມ່ນ ແຕ່ວ່າກໍໄປນຳກັນ. ໂດຍ ສາມຄົນ. ແມ່ນ ເຂົ້າໃຈ ເຂົ້າໃຈ ເນາະ. ພີ່ນ້ອງເອີຍ ກໍຄືຕອນນີ້ນີ້ ທີ່ຂາດເຂີນຂອງນ້ອງຮານເພິ່ນ ທີ່ຫຼັກໆເລີຍ ຫຼັກໆເລີຍຄືວົງກົບກັບບານປະຕູ ແອ້ມນີ້ຄ່ອຍວ່າກັນ ເພາະວ່າແປ້ນນັ້ນຢາກຫຼາຍແດ່ຂອງນ້ອງເພິ່ນ. ໂດຍ. ແຕ່ຍັງບໍ່ຮູ້ວ່າທາງທີມງານຕັດສິນໃຈແອ້ມອີ່ຫຍັງ ເປັນໂຊລາບໍ່ ຫຼືວ່າໄມ້ທີ່ມີເລີຍ ກໍເບິ່ງຕົວຈິງ. ຄັນວ່າມຸງຫຼັງຄາແລ້ວກໍປູໄດ້ ກໍຈັ່ງໄດ້ຮູ້ວ່າຊິແອ້ມ. ກໍແນວນັ້ນຫັ້ນແຫຼະເນາະ. ປະມານຈັກແມັດ ຄິດວ່າເຮືອນ? ເທົ່າໃດລະ ເວົ້າມື້ນັ້ນລືມ 6 ແມັດບໍ່ 7 ແມັດ. 6 ຄູນ 7 ບໍ່? ແມ່ນ 5 ຄູນ 6 ຫຼື 6 ຄູນ 7. ຄັນ 5 ຄູນ 6 ກໍສ່ຳເຮືອນນ້ອງເດີມ. ສ່ຳດິນ. ຫ້ວຍ ດິນນີ້ ເອີ ກໍມີເດີ່ນໜ້ອຍໜຶ່ງບໍ່ ແບບບໍ່ໃຫ້ມັນ ອັນເດ້ ເດີ່ນເທິງຫັ້ນແຫຼະ ເດີ່ນ. ເວົ້ານີ້ນະ ເພາະວ່າ ຢູ່ນີ້ບໍ່? ນີ້ກໍແມ່ນຊິປຸກເຮືອນ. ອໍ ກໍບໍ່ເກີນສ່ຳ ຄັນຊິເຮັດກໍສ່ຳ 7 ຄູນ 8 ກໍໄດ້ ເຮືອນນີ້ 7 ຄູນ 8 ຫຼືວ່າ 7 ຄູນ 7 ຫຼືວ່າ 6 ຄູນ 7. ແຕ່ວ່າເຮັດກໍບໍ່ເກີນງົບ ອັນນັ້ນບໍ່ເກີນກຳລັງຜູ້ທີ່ຈະຊ່ອຍຜູ້ໃຫຍ່ເພິ່ນ. ກໍຄ່ອຍເຮັດຄ່ອຍໄປນັ້ນແຫຼະ ບ່າວຝົນເອີຍ. ຜູ້ໃຫຍ່ເພິ່ນມີ ກໍເອີ້ນວ່າ ຜູ້ໃຫຍ່ເພິ່ນມີແລ້ວສ່ຳນີ້ ເຮົາກໍເຮັດໄປກ່ອນສ່ຳນີ້. ໂດຍ. ບໍ່ມີກໍຢຸດ. ບໍ່ມີກໍຢຸດ ກໍຮັບຈ້າງ. ຢູ່ເຮືອນກໍມີແດ່ ນ້ອງຮ້ານ ນ້ອງອີ່ຫຍັງ ໄປຮັບຈ້າງ ເກັບກາເຟວໍ ກາເຟຫວຽດ ກາເຟບ່າວຝົນກໍໄດ້ ໄປເກັບ. ໄດ້ຈ້າງກໍໄປ. ກໍມານີ້ກໍມີສ່ຳໃດກໍເຮັດໄປກ່ອນສ່ຳນັ້ນ ຊື້ອັນນີ້ຊື້ອັນນັ້ນມາ. ຕົວຢ່າງວ່າໄປຮັບຈ້າງໄດ້ລ້ານໜຶ່ງຊີ້ ກໍຊື້ມາກ່ອນເລີຍ. ໂດຍ. ແບບຄືນ້ອງກະເດີຍຫັ້ນເດ້ ເພິ່ນກໍຮັບຈ້າງເກັບເທື່ອລະໜ້ອຍ ເທື່ອລະໜ້ອຍ ຊື້ໂຊລາ. ເນາະ ກໍມີແຕ່ເປັນຈັ່ງຊັ້ນແຫຼະ ບ່າວຝົນ. ຂອບໃຈຫຼາຍໆທີ່ໃຫ້ຂໍ້ມູນ ຖືວ່າໄດ້ຫຼາຍເຕີບ. ມື້ນີ້ໄດ໋. ໂອເຄ ພີ່ນ້ອງເນາະ ກໍປະມານນັ້ນແຫຼະພີ່ນ້ອງ ທີ່ທາງບ່າວຕູນໄດ້ຖາມທາງບ່າວຝົນ ແລ້ວກໍນ້ອງຮານເພິ່ນ ທີ່ຂາດເຫຼືອ ກໍທີ່ຂາດເຫຼືອແທ້ໆນັ້ນແມ່ນ ເພາະວ່າອັນອື່ນນີ້ມີຄົບຢູ່ແລ້ວ ຄິດວ່າເສົາກໍ ເພາະວ່າເຮັດເສົາກໍເສົາ ຄັນຖາມວ່າໃຊ້ໄດ້ບໍ່ ມັນກໍໃຊ້ໄດ້ ຖ້າວ່າງາມບໍ່ ມັນກໍບໍ່ງາມ ເສົານີ້ເນາະ ບ່າວຝົນເນາະ. ໂດຍ. ຖ້າວ່າງາມມັນກໍບໍ່ງາມ ມັນນ້ອຍໆ ໜ້າ 14 15 ແລ້ວກໍ ຄວາມຍາວໄດ້ບໍ່ 3 ແມັດເນາະ? 3 ແມັດບໍ່? ແຕ່ກໍເຮັດຫັ້ນແຫຼະ ເຮັດຊ່ຳຊິມີ. ເສົາ ຕີນເສົາເທົ່າໃດ? ແມັດໜຶ່ງ ໄດ້ແລ້ວຊ່ຳນັ້ນ. ທາງພໍ່ນ້ອງຮານກໍກຳລັງກົບຢູ່. ໂອເຄ ຈັ່ງໃດກໍຄ່ອຍເປັນຄ່ອຍໄປເດີນ້ອງຮານເດີ. ໂດຍ ສູ້ໆ. ໂດຍ ມີສ່ຳໃດກໍເອົາສ່ຳນັ້ນໄປກ່ອນ. ແຕ່ຢ່າຟ້າວເທາະ ຢ່າຟ້າວຖອຍ. ໂດຍ ບໍ່ມີຢ່າງວ່າສ້າງແລ້ວກໍຢ່າງວ່າເງິນເບິດ ກໍຢຸດໄປກ່ອນ. ໂດຍ ຢຸດ ຂໍແຕ່ໄດ້ມຸງໄວ້ ຈຶ່ງບໍ່ປຽກໄມ້ກໍພໍ. ໂດຍ ມັນກໍຢຸດ ປະມານນັ້ນ. ກໍດີໃຈນຳ. ໂດຍ ກໍແມ່ນຢູ່ວ່າອາດຈະບໍ່ພໍ ອາດຈະບໍ່ແລ້ວ ແຕ່ວ່າກໍດີໃຈແລ້ວທີ່ແບບວ່າໄດ້ດຳເນີນແລ້ວ ໄດ້ດຳເນີນເຮັດແລ້ວ. ໂດຍ ດີໃຈ ຖືວ່າມື້ທີ່ນ້ອງລໍຄອຍກໍມາຮອດ ກໍຄ່ອຍເປັນຄ່ອຍໄປນີ້ລະນ້ອງຮານເອີຍ. ໂດຍ ຄັນພວກອ້າຍມີຂ່າວດີຂ່າວຫຍັງກໍຊິໄດ້ມາອັບເດດໃໝ່. ໂດຍ ໂອເຄ ຊິໄດ້ກັບກ່ອນຊັ້ນ. ໂດຍ ຂອບໃຈຫຼາຍໆເດີບ່າວຕູນ ເດີນທາງປອດໄພ. ໂດຍ ໂດຍ ນະ ສູ້ໆ ຄ່ອຍເປັນຄ່ອຍໄປ. ພີ່ນ້ອງເອີຍ ກ່ອນຊິກັບກະອັບເດດພໍ່ນ້ອງຮານກ່ອນ. ເພິ່ນກົບໄມ້ ເລົ່າໄມ້. ບໍ່ ເວລາກົບນີ້ ສ່ຳໃດສ່ຳໜຶ່ງກໍໄດ້ ເພາະວ່າໄມ້ມັນໜ້ອຍເດ້. ໄມ້ມັນໜ້ອຍ ອັນນັ້ນຊິ ຄັນຢາກໃຫ້ມັນເຂົ້າເລິກ ມັນກໍແຮ່ງໜ້ອຍ ແຮ່ງໜ້ອຍ. ສ່ຳນີ້ເລີຍ. ສ່ຳໃດສ່ຳໜຶ່ງກໍໄດ້ ສ່ຳແບບບໍ່ຕ້ອງ ເສົາທີ່ນີ້ມັນຄົງມັນໜ້ອຍ. ກົບສ່ຳໃດສ່ຳໜຶ່ງກໍໄດ້ ເພາະວ່າມັນໜ້ອຍແຮງແລ້ວນີ້.